ສ່ວນທີ່ເປັນໂລກິຍະທຳ ຜູ້ທີ່ຍັງຂ້ອງໃນໂລກ ຜູ້ທີ່ຍັງບໍລິໂພກກາມ ຜູ້ທີ່ຄອງເຮືອນ ເພິ່ນກໍມີອີກ ເພິ່ນກໍສອນ. ແຕ່ຄັນຜູ້ຢາກອອກຈາກທຸກ ອອກຈາກວັດຕະສົງສານ ເພື່ອມັກຜົນນິບພານ ເພິ່ນກໍມີຫຼັກສອນແນວທາງປະຕິບັດ. ເຮົາແຕ່ຊິເອົາຂັ້ນທານ ຂັ້ນສິນທຳມະດາກັນນີ້ ເທົ່ານີ້ບໍ ນະ? ອັນສິ່ງທີ່ມັນມີ ອັນປະເສີດ ອັນດີຢູ່ ມີຢູ່ ບໍ່ກ່າວ ບໍ່ຮຽນ ບໍ່ສຶກສາ ແລ້ວບໍ່ແລ້ວວ່າເຮົາປາດຖະໜາແມ່ນບໍ່? ເຮັດຫຍັງກະສາທຸ ລົງທ້າຍກະກາບຕໍ່ເທົ້າ ເຂົ້າສູ່ພະນິບພານ ບຸນຂໍຂ້າເທີນ ດີເດ້ຄຳປາດຖະໜານະ. ແຕ່ພາກປະຕິບັດນີ້ ເຮົາເຂົ້າເຖິງສ່ຳໃດ ແລະ ເອົາສິ່ງເຫຼົ່ານີ້ມາເທດມາສອນກັນຫຼືຍັງນະ? ຫຼືເອົາມາສຶກສາ ເອົາມາປະຕິບັດຢ່າງຈິງຈັງກັນອີ່ຫຼີຢູ່ບໍ່? ນັ້ນນະ ໂຕນີ້ສຳຄັນເດ້. ເພາະສະນັ້ນເຮົາກໍຍັງຢູ່ຫັ້ນແຫຼະ ເຮັດຫຍັງພໍລູບໆຄຳໆຢູ່ຫັ້ນແຫຼະ. ຮັກສາສິນຫ້າກໍຮັກແດ່ ບໍ່ຮັກສາແດ່ ເຮົາບໍ່ເຄີຍກວດຮອດສິນຕົວເອງຊ້ຳນະ ວ່າໄດ້ຫຼືບໍ່ນະ ແມ່ນບໍ່? ແລະ ຕັ້ງໃຈຢູ່ບໍ່ຊິຮັກສາເປັນອະທິສິນ ອະທິຈິດ ອະທິປັນຍາອີ່ຫຼີ ໂດຍສະເພາະອະທິສິນ ສິນທີ່ຍິ່ງ ທີ່ບໍ່ຂາດ ບໍ່ທະລຸ ບໍ່ດ່າງ ບໍ່ພ້ອຍ ເຮົາເຄີຍຕັ້ງໃຈຊິຮັກສາອີ່ຫຼີບໍ່? ໃນມື້ນີ້ ໃນໜຶ່ງມື້ ຫຼືໃນອາທິດນີ້ ໃນເດືອນນີ້ ຊິບໍ່ໃຫ້ຂາດເລີຍ ເຄີຍຄິດບໍ່? ເຄີຍກວດເບິ່ງບໍ່? ພະໂສດາບັນບໍ່ລ່ວງສິນຫ້າເລີຍໃດ໋ ຫັ້ນ ມັນຕ່າງຢູ່ໝ່ອງນີ້ໃດ໋ ແລະ ຕັ້ງໝັ້ນໃນພະລັດຕະນະໄຕຢ່າງບໍ່ຫວັ່ນໄຫວ. ເບິ່ງຄືງ່າຍ ແຕ່ບໍ່ງ່າຍໃດ໋. ຄືຕົວຢ່າງສິນຫ້າແລ້ວນີ້ ຮັກສາຍາກເດ້ເນາະ ຍາກເດ້. ຍຸງມາຕອມແລ້ວກໍໃສ່ມັນໂລດແລ້ວ ດີບໍ່ດີກໍຫ້ອຍ ເອົາຕະກຽງໄຟຟ້າບໍ່ໄດ້ໃສ່ ແຕກຕ່ຳໆ ຕາຍເປັນຮ້ອຍເປັນພັນເປັນໝື່ນເລີຍຫັ້ນນະ. ແຕ່ກັບພະໂສດາບັນເພິ່ນບໍ່ຂ້າເດ້ນະ ມີແຕ່ປ້ອງກັນຕົວເອງ ຫຼືວ່າຂັບໄລ່ເອົາ ແຕ່ບໍ່ໃຫ້ຕາຍນະ ເຂົ້າມຸ້ງເຂົ້າຫຍັງໄປ. ແຕ່ປຸຖຸຊົນເຮົາຄືວ່າໃນ ຄັນໄປຫັ້ນໄປນີ້ແມ່ນບໍ່ ໄປເຫັນແນວຂອງກິນເປັນຕາແຊບ ເປັນໆມາກໍເອົາມາແລ້ວ ມາເຮັດແລ້ວແມ່ນບໍ່? ເຫັນຈີ່ຫຼໍ່ຈີ່ນາຍມາໃໝ່ໆກໍໂຍ ຢາກເອົາມາຂົ້ວ ຂ້າແລ້ວ ເປັນຕາແຊບເວີຍ ເພາະວ່າ ແຕ່ເຮົາຊິຮັກສາໃຫ້ບໍລິສຸດອີ່ຫຼີນີ້ ຄັນຢາກ ເພື່ອບຳເພັນ ເອີ້ນວ່າໃນອະລິຍະມັກ ຄັນແມ່ນໂສດາກໍໂສດາປັດຕິມັກ ເພື່ອໂສດາປັດຕິຜົນ ເຮົາກໍຕ້ອງໄດ້ສຶກສາ ແລະ ປະຕິບັດ ໂດຍການລະສັງໂຍດ ໂດຍການປະຕິບັດຄືດັ່ງກ່າວມາ ໂສດາປັດຕິຍັງຄະທຳທີ່ກ່າວມາແລ້ວ ໄດ້ ເພິ່ນທຽບວ່າຜູ້ລະຄວາມທຸກ ຄວາມເປັນໂສດາບັນນີ້ ບໍ່ປິດປະຕູອະບາຍທັງຫຼາຍໄດ້ແລ້ວເນາະ ເພິ່ນທຽບກັບພູເຂົາສິເນລຸ ແມ່ນບໍ່? ພູເຂົາສິເນລຸນີ້ມັນສະຫຼາຍລົງໄປ ມັນເພພັງລົງໄປ ເຫຼືອແຕ່ກ້ອນຫີນນ້ອຍໆ ສ່ຳໃນຜັກກາດເຈັດກ້ອນ. ຄວາມທຸກຂອງພະໂສດາບັນລະໄດ້ ຄືພູເຂົາສິເນລຸ ມັນລະລາຍລົງໄປ ເຈື່ອນລົງໄປໝົດແລ້ວ. ຄວາມທຸກທີ່ເຫຼືອຂອງເພິ່ນນະ ສ່ຳໃນຜັກກາດ ຂີ້ຫີນກ້ອນນ້ອຍໆ ສ່ຳໃນຜັກກາດເຈັດກ້ອນ. ແຕ່ຄວາມທຸກປຸຖຸຊົນສ່ຳພູເຂົາ. ລອງຄິດເບິ່ງດູ ໄດ໋ ຄວາມທຸກຂອງເພິ່ນເຫຼືອສ່ຳຂີ້ຫີນເຈັດກ້ອນ ກ້ອນຂີ້ຫີນນັ້ນສ່ຳໃນຜັກກາດນະ ມັນທຽບກັນປານນັ້ນ. ບໍ່ຕ້ອງ ເພິ່ນວ່າບໍ່ຕ້ອງທຽບວ່າໜຶ່ງສ່ວນຮ້ອຍສ່ວນພັນສ່ວນແສນສ່ວນ ທຽບບໍ່ໄດ້ເລີຍ ເພາະພູເຂົາທັງນຸສູງພຽງຟ້າພຸ້ນ ລະລາຍລົງໄປ ເຫຼືອຕັ້ງແຕ່ເທົ່າຂີ້ຫີນເມັດນ້ອຍໆ ເທົ່າກັບເມັດຜັກກາດເຈັດເມັດ. ເພິ່ນໝາຍຄວາມວ່າ ຄວາມທຸກທີ່ເພິ່ນຍັງຕ້ອງບຳເພັນຢ່າງສູງສຸດ ທີ່ຈະຕ້ອງທ່ຽວມາເກີດເປັນມະນຸດ ແລະ ເປັນເທວະດາຢູ່ໃນໂລກນີ້ ເຈັດຊາດເທົ່ານັ້ນ. ໂສດາບັນ. ມັນມີສາມຈຳພວກເດ້ ໜຶ່ງ ເອກະພີຊີ ຈະກັບມາອີກໜຶ່ງຊາດ ໃນຄວາມເປັນມະນຸດ ຫຼື ເປັນເທວະດາ. ສອງ ໂກລັງໂກລະ ອັນນີ້ກັບມາອີກສາມຊາດ. ສາມ ສັດຕະຄະຕຸປະລະມະ ອັນນີ້ກັບມາອີກເຈັດຊາດ. ນີ້ ພະອະລິຍະເຈົ້າ ພະໂສດາບັນນີ້ ທຳວັດຕະສົງສານໃຫ້ສັ້ນເຂົ້າ ລັອກໄດ້ແລ້ວວ່າບໍ່ເກີນເຈັດຊາດ. ໃນລະຫວ່າງໜຶ່ງຊາດ ສາມຊາດ ເຈັດຊາດນີ້ ເກີດແຕ່ເປັນມະນຸດກັບເທວະດາເທົ່ານັ້ນ ແລະ ບໍ່ຕົກອະບາຍອີກເລີຍ. ຄວາມເປັນສັດນະລົກ ເປັນສັດເດຍລະສານ ເປັນເປດ ອະສຸລະກາຍ ຫຼືວ່າທຸກຄະຕິວິນິບາດ ບໍ່ໄດ້ໄປເກີດອີກແລ້ວ. ມັນໜ້າສຶກສາເດ້ ພໍ່ອອກແມ່ອອກເນາະ ຂອງມີຄວາມເຫຼື້ອມໃສຕັ້ງໝັ້ນໃນພະລັດຕະນະໄຕ ແລະ ມີສິນຫ້າບໍລິສຸດນີ້ ລະສັງໂຍດສາມຂາດ ດັ່ງທີ່ກ່າວມາແລ້ວ. ອັນນີ້ຢາກໃຫ້ສຶກສາຫຼາຍໆ ເລື່ອງສັງໂຍດນີ້ແຫຼະ ຈະເປັນພະເປັນໂຍມກໍຕາມ. ເພາະບາງເທື່ອເຮົາປະຕິບັດເອົາເປັນເອົາຕາຍນີ້ ນັ່ງສະມາທິຈົນກົ້ນຊິໂພງນີ້ນະ ເດີນຈົງກົມ ເດີນທຸດົງຈົນຂາຊິຂາດນີ້ ເຮົາລະອີ່ຫຍັງໄດ້ໃນສັງໂຍດສາມນີ້? ຄັນລະບໍ່ໄດ້ກໍປະຕິບັດລຳບາກ ຢ່າງໃດກໍຊານໂລກີ ໄປເກີດໃນພົມມະໂລກ. ຈະເລີນເມດຕານີ້ໄປເກີດແລ້ວ ຄັນມີເມດຕາກັນໃນພົມມະໂລກກໍໄດ້ເກີດແລ້ວ ແຕ່ວ່າມັນພັດປິດປະຕູອະບາຍບໍ່ໄດ້ນະ. ອັນນະ ເຮັດບຸນຫຼາຍປານໃດກໍໄດ້ບຸນນະ ເກີດຊາດໃດລ່ຳລວຍ ຮັ່ງມີ ແຕ່ວ່າໂອກາດຕົກນະລົກກໍຍັງມີ 100% ຄືເກົ່າ. ເມື່ອເບິດບຸນ ເມື່ອບາບກຳຕາມທັນ ຫັ້ນ ເທວະດາ ອິນ ພົມ ທີ່ຍັງບໍ່ໄດ້ໂສດາບັນ ຝ່າຍປຸຖຸຊົນ ກໍຍັງຕົກອະບາຍຄືເກົ່າ ເມື່ອເບິດບຸນ ຫັ້ນ ມັນເປັນຕາຢ້ານນີ້ເດ້ນະ ເປັນຕາຢ້ານອັນນີ້ນະ. ຈັ່ງຊັ້ນເຮົາພາກພຽນແນວໃດເພື່ອຊິເລື່ອນຊັ້ນຕົວເອງໃຫ້ມັນສູງຂຶ້ນແດ່ນະ. ສົມວ່າມີມັກຜົນໃນທຳວິໄນນີ້ມັນມີຢູ່ນະ ພະໂສດາບັນ ສະກິທາຄາ ອະນາຄາ ອະລະຫັນ ໃນທຳວິໄນຂອງພະພຸດທະເຈົ້າມີຢູ່ ຫຼັກປະຕິບັດມີຢູ່ ອັນໃດຄວນລະ ແນວໃດເພິ່ນສອນໄວ້ຢູ່ ເຮົາກໍພະຍາຍາມພາກພຽນເດ້ເນາະ ປະຕິບັດ. ເອົາ ຍາທ່ານສະແດງມາ ກະເຫັນວ່າສົມຄວນແກ່ເວລາ ຈຶ່ງຂໍຍຸຕິການສະແດງທຳພຽງເທົ່ານີ້. ໃນທ້າຍທີ່ສຸດນີ້ ອາດຕະມາພາບຂໍນ້ອມເອົາຄຸນພະພຸດ ພະທຳ ພະສົງ ແລະ ບຸນກຸສົນໃດທີ່ເຮົາທ່ານທັງຫຼາຍໄດ້ກະທຳໄວ້ແລ້ວ ຕັ້ງແຕ່ປຸເຣກະຊາດ ແລະ ປັດຈຸບັນນະຊາດ ຈົ່ງມາລວມເປັນຕະບະ ເປັນເດຊະ ເປັນປັດໄຈປົກປ້ອງຄຸ້ມຄອງໃຫ້ພະເດດພະຄຸນຍາທ່ານ ພ້ອມດ້ວຍຄູບາອາຈານ ພະສົງສາມະເນນ ຕະຫຼອດຮອດຍາດໂຍມທັງຫຼາຍ ຈົ່ງໃຫ້ປາສະຈາກທຸກໂສກໂລກໄພໄຂ້ເຈັບ ໃຫ້ຈະເລີນງອກງາມໄພບູນພູນສຸກໃນຊີວິດຂອງຕົນຂອງຕົນ ຈະເລີນໃນອະລິຍະຍະທຳຂອງພະສາສະດາ ຍິ່ງໆຂຶ້ນໄປຈົນຕາບເທົ່າເຖິງຄວາມພົ້ນທຸກ ຄືພະນິບພານພຸ້ນເທີ້ ນ. ສາທຸ ສາທຸ ສາທຸ.